ນ້ອງເອີຍ ດັງຈົນໂປ່ງ. ໄປເນາະ ເບິ່ງນຳກັນ. ເດີລູກເດີ. ຫາມ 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 ໜຶ່ງ ສອງ ສາມ ສີ່ 500,000 ເນາະ. ໂອ້ຍ ໄດ້ຢູ່ບໍ່ ສິ້ນກັບເສື້ອນີ້ສອງຊຸດ? ໄດ້ຢູ່ເນາະ. ໃຫ້ເຈົ້າ ເອົາເງິນມາໃຫ້ນ້ອງ. ໃຫ້ຢູ່ດີມີແຮງ ຫາເງິນຫາຄຳກໍໃຫ້ລ່ຳໃຫ້ລວຍ ວຽກງານການກໍໃຫ້ເດີນໄປມື້ໜ້າມື້ໃນ. ໂດຍ. ໃຫ້ໂຊກໃຫ້ລາບ. ໂດຍ. ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ. ໃຫ້ຢູ່ດີມີແຮງ ໄປໃສກໍໃຫ້ເຂົານັບຖື. ໂດຍ. ຖືຖານະນັບ ໃຫ້ມີເງິນມີຄຳ ໃຫ້ໂຊກໃຫ້ລາບ ໂດຍ ໃຫ້ຖືກເລກ ສາທຸ ຫົກໂຕ 400 ລ້ານພຸ້ນ. ໂອ້ຍເນາະ ຖືກເລກຫົກໂຕ 400 ລ້ານນີ້ ຊິມາຊື້ດິນໃຫ້ໂລດນີ້. ໂດຍ. ອີຫຼ້າ ເຈົ້າລູກເອີຍ ຖ້າວ່າ ຖ້າບໍ່ໄດ້ ເພາະວ່າໃຫ້ຟັງເບິ່ງ ເພາະວ່າມື້ອື່ນນີ້ຫັ້ນ ຄັນວ່າຝົນບໍ່ຕົກຫັ້ນນະ ວ່າຊິໃຫ້ພໍ່ນີ້ໄປຖາມເບິ່ງ ເພາະວ່າເຈົ້າຂອງດິນອັນນີ້ຫັ້ນ ຢູ່ນີ້ ມັນຢູ່ພຸ້ນປາກບໍ່ພຸ້ນ ແລະໃຫ້ເພິ່ນຊິໄປລົມເບິ່ງວ່າຂໍຈັກສາມສີ່ໝື່ນນີ້ນະ. ເພາະວ່າເພິ່ນບອກທຳຄຳຊ່ຳນີ້. ແມ່ນ. ເພິ່ນວ່າໃຫ້ຂໍຢາກໄດ້ 20 ຄູນ 10 ນີ້. ພໍໄດ້ປຸກເຮືອນເນາະ. ແມ່ນ ພໍໄດ້ ພໍໄດ້ມີທີ່ປູກຝັງລ້ຽງສັດແດ່. ແມ່ນ ພີ່ນ້ອງເອີຍ. ແລະຖ້າວ່າມັນບໍ່ໄດ້ແລ້ວກໍຈຳເປັນໄດ້ຢູ່ພຸ້ນນະ ລູກເອີຍ. ເພິ່ນເວົ້າວ່າ ຄັນວ່າແມ່ເວົ້າວ່າ ຄັນບໍ່ມີແຫຼະ ສົມມຸດວ່າອັນນັ້ນແຫຼະ ແມ່ເວົ້າວ່າ ໄປຢູ່ພຸ້ນກໍຢູ່ລູກເອີຍ ແລ້ວແຕ່ລູກ ແລ້ວກໍຊິໄດ້ໄປຢູ່ພຸ້ນ. ໂດຍ ໂດຍ. ກໍແມ່ກໍບໍ່ໄດ້ວ່າແນວໃດ ລູກຊື້ໃຫ້ຢູ່ໃສກໍຢູ່ລູກເອີຍ. ເນາະ ແຕ່ກໍໄກອີ່ຫຼີ ແມ່ບໍ່ໄປເດ້ ຫາກຳພ້ອຍ. ໂອ້ ເອື້ອຍນ້ອງກໍບໍ່ໄດ້ມີ ຂ້ອຍຫັ້ນ. ໂອ້ ບໍ່ມີມຸງເພິ່ງມຸງອີງລູກເອີຍ ມີແຕ່ເອົາລູກນີ້ແຫຼະ ເອົາລູກເອົາຜົວເປັນໝູ່ເປັນຄູ່. ນີ້ແຫຼະ ໝ່ອງຢູ່ໝ່ອງນອນພໍ່ກະ ຄັນຝົນຕົກກໍປຽກເບິດແຫຼະ ເຫັນບໍ່ລະ ເອົາຄັນຈອງກະ. ໂອ້ຍ ພີ່ນ້ອງເອີຍເນາະ ອັນນີ້ໝ່ອງຖ້ວຍບ່ວງນ້ອງເພິ່ນ. ແມ່ນ ຈຸຟືນຈຸໄຟຢູ່ນີ້ເນາະ. ຈຸຟືນຈຸໄຟກໍປຽກເບິດລູກເອີຍ ຄັນຝົນຕົກຄັກໆ ແລ້ວກໍປຽກ ເຫັນບໍ່ ເມື່ອວານນີ້ກໍປຽກເບິດ. ຕໍ່ຈາກຄລິບກ່ອນ ພີ່ນ້ອງເອີຍ ທາງບ່າວຈັນກໍຕາມມາຮອດຈອດເຖິງໝ່ອງພັກໝ່ອງເຊົາຂອງອີຫຼ້າເພິ່ນ ພີ່ນ້ອງເອີຍເນາະ. ນ້ອງອອນ ນ້ອງສອນ ພີ່ນ້ອງເອີຍເນາະ ສອງພີ່ນ້ອງ ມີຢູ່ສອງຄົນເນາະ ເອື້ອຍນ້ອງ ອ້າຍກໍບໍ່ມີ ນ້ອງກໍບໍ່ມີ ວ່າຊັ້ນ ພີ່ນ້ອງເອີຍເນາະ ເປັນສອງຄົນພີ່ນ້ອງ. ຜູ້ໜຶ່ງກຳລັງຊິຂຶ້ນ ປ.3 ຜູ້ໜຶ່ງກຳລັງຊິຂຶ້ນ ປ.4 ພີ່ນ້ອງເອີຍເນາະ. ແຕ່ວ່າການເຂົ້າໂຮງຮ່ຳຮຽນຂອງນ້ອງເພິ່ນນີ້ຕ້ອງໄດ້ເດີນເທົ້າເນາະ ຍ່າງໄປວ່າຊັ້ນ ຫຼັກ 6 ພຸ້ນ ພີ່ນ້ອງເອີຍເນາະ. ພຸ້ນແຫຼະ ຢູ່ຄ້າຍຄຸມຂັງເນາະ ຄ້າຍຄຸມຂັງ ຢູ່ຕໍ່ໜ້າຄ້າຍຄຸມຂັງນັ້ນນະ ເຮືອນຈຳພຸ້ນແຫຼະ. ໄກແລ້ວເນາະ. ປາດໂທ້ ໄກເຕີບເດ້ ຍ່າງໄປ ນ້ອງເພິ່ນວ່າເປັນຊົ່ວໂມງພຸ້ນແຫຼະ ກວ່າຊິຮອດວ່າຊັ້ນເນາະ. ກ່ອນອື່ນພີ່ນ້ອງເອີຍ ຄລິບນີ້ເນາະ ກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ພົບພໍ້ກັນກັບບ່າວຈັນ ຢູ່ໃນຊ່ອງຂອງບ່າວຈັນ Channel ພີ່ນ້ອງເອີຍເນາະ. ເອົາ ຄລິບນີ້ບ່າວຈັນຕາມມາບ້ານນ້ອງສາວນ້ອຍລ້ຽງ ຂາຍກ້ອຍ ພີ່ນ້ອງເອີຍ ສອງເອື້ອຍນ້ອງເນາະ ຢູ່ພີ້ແຫຼະ ທ້າຍປ່າ ພີ່ນ້ອງເອີຍເນາະ ຢູ່ກາງປ່າຍົງຫີນ ໂອ້ໂທ້ເນາະ. ຂໍອະນຸຍາດໃສ່ສົ້ງຂາສັ້ນແດ່ເດີມື້ນີ້ພີ່ນ້ອງ ເພາະວ່າສົ້ງຂາຍາວປຽກໝົດແລ້ວເນາະ ຊັກນຳບໍ່ທັນ ມັນບໍ່ແຫ້ງ ບໍ່ມີແດດ ພີ່ນ້ອງເອີຍ. ກະເນາະ ຂໍໂທດຂໍອະໄພຫຼາຍໆ ກະມັນບໍ່ສຸພາບຈັ່ງໃດກະໄດ້ ພີ່ນ້ອງເອີຍ. ເອົາ ມື້ນີ້ທາງບ່າວຈັນມາເປັນສະພານບຸນໃຫ້ທາງອ້າຍໃຈດີ ພີ່ນ້ອງເອີຍເນາະ ພີ່ໃຈດີຈາກຝັ່ງໄທເນາະ. ກ່ອນອື່ນກໍຕ້ອງຂໍຂອບອົກຂອບໃຈ ຂອບພະຄຸນເດີອ້າຍມົງຄຸນ ພີ່ນ້ອງເອີຍເນາະ ມົງຄຸນ ອ້າຍມົງຄຸນ ໃຈທ່ຽງເນາະ. ເພິ່ນວ່າເອີ້ນຊື່ເອີ້ນສຽງໄດ້ຢູ່ວ່າຊັ້ນ ພີ່ນ້ອງເອີຍ. ເພິ່ນຝາກເງິນມາ 2,000 ບາດເນາະ ພີ່ນ້ອງເນາະ. ເພິ່ນບອກວ່າໃຫ້ຊື້ເຂົ້າກັບຊື້ອຸປະກອນການຮຽນເດີວ່າຊັ້ນ ພີ່ນ້ອງເອີຍ. ແຕ່ວ່າຢ້ານກະບໍ່ຖືກ ພີ່ນ້ອງເອີຍ ມື້ນີ້ເນາະ ກໍເລີຍຊື້ແຕ່ເຂົ້າມາ ແລ້ວກໍຊິເອົາເປັນເງິນສົດ ພີ່ນ້ອງເອີຍເນາະ ໃຫ້ນ້ອງເພິ່ນ ເຫຼືອເງິນຢູ່ 500,000 ພີ່ນ້ອງເອີຍເນາະ. ເຂົ້າກະເບິດຢູ່ 1,100 ພີ່ນ້ອງເອີຍ ຊື້ໄປເນາະ ສອບໃຫຍ່ໆໂລດ ພີ່ນ້ອງເອີຍ. ກະຊິຈັກຊິໃຫ້ເພິ່ນຊື້ຫຍັງໄດ້ແຫຼະ ອັນນີ້ກໍໄດ້ ພີ່ນ້ອງເອີຍເນາະ ເງິນ 500,000 ກີບ. ຊິໄດ້ມອບໃຫ້ນ້ອງເພິ່ນໄວ້ໃຊ້ຈ່າຍຊື້ອຸປະກອນການຮຽນເນາະ. ເອົາ ຈັ່ງໃດກໍຂອບພະຄຸນເດີ ທາງພີ່ມົງຄົນ ພີ່ນ້ອງເອີຍເນາະ. ຂໍໃຫ້ພີ່ຈົ່ງມີແຕ່ຄວາມແຄ້ວຄາດປອດໄພເນາະ ຈະເລີນຮຸ່ງເຮືອງໜ້າທີ່ການງານເນາະ ຄ້າຂາຍອີ່ຫຍັງກໍຂໍໃຫ້ລ່ຳລວຍໆເນາະ ຈະເລີນຮຸ່ງເຮືອງ ສາທຸ ພີ່ນ້ອງເອີຍເນາະ. ດຽວບ່າວຈັນຊິແບກເຂົ້າໄປໃຫ້ນ້ອງເພິ່ນກ່ອນ ພີ່ນ້ອງເອີຍເນາະ. ໄປ ນີ້ເຂົ້າກະສອບໃຫຍ່ເລີຍເນາະ. ອ້າຍເພິ່ນບອກຕັ້ງແຕ່ໄດ້ສອງສາມມື້ຜ່ານມາແລ້ວແຫຼະ. ເອີ ຫາກໍມາແຕ່ເຊໂປນ. ຫາກໍມາແຕ່ເຊໂປນເນາະ ກໍຊ້າໆແດ່ໜ້ອຍໜຶ່ງ. ນ້ອງເພິ່ນກໍອາດຊິມີເຂົ້າແຫຼະ ເພາະວ່າເຫັນໃນຊ່ອງຂອງບ່າວຕຽງແດ່ ບ່າວດີແດ່ເນາະ ແລ້ວກໍບ່າວນິວ. ເອົາ ບໍ່ເປັນຫຍັງເນາະ ເຂົ້ານີ້ຈຳເປັນຢູ່ແລ້ວ ພີ່ນ້ອງເອີຍເນາະ ກິນຕະຫຼອດຢູ່ແລ້ວ ວ່າຊັ້ນຊະ. ໄດ້ບໍ່ພໍ່? ເດີ ໂອ້ ໂອ້ ພີ່ນ້ອງເອີຍ ບັງຈົນໂປ່ງ. ໄປເນາະ ເບິ່ງນຳກັນ. ໂຢ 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 ຫຼ້າເອີຍ ຫຼັງໃດລູກ? ກັນລູກນອນຫຼັງໃດ? ຫຼັງນີ້ບໍ່? ເອົາຂຶ້ນໄດ້ບໍ່? ເອົາຂຶ້ນໄດ້ບໍ່ນີ້? ຂຶ້ນໄດ້ບໍ່? ໄດ້ຢູ່ເນາະ. ອໍ ເຊະ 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 ໂຢ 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 ມັນຄົບບໍ່? ຄົບບໍ່ນ້ອງນະ? ຄົບຢູ່ເດ້ພໍ່. ເຊະ ເຊະ ໂອ້ ມັນເຫົ່າຄົນງາມເນາະ ເນາະນ້ອງເນາະ. ຄົບຢູ່ນ້ອງວ່າ ລະວັງເດີບັນໄດເຈົ້າເດີ. ເດີລູກເດີ. ເອີ ຫາມ ຫາມ ຫາມມາ ຫາມ ເຫົ່າແລ້ວຫຼາຍ. ໂອ້ໂຫ ພີ່ນ້ອງເອີຍເນາະ. ເຂົ້າຜູ້ໃດເອົາມານີ້ ຄືຫຼາຍແທ້? ເຂົ້າບ່າວລີເອົາມາໃຫ້. ເຂົ້າບ່າວຕຽງກັບເຂົ້າບ່າວນິວ. ພີ່ນ້ອງເອີຍເນາະ ຜູ້ ໜຶ່ງ ສອງ ສາມ ສີ່ ຫ້າ ຫົກກະສອບບາດນີ້. ປາດໂທ້ ເນາະ ພີ່ໆ ມານັ່ງ ມານັ່ງ ມານັ່ງເນາະ ມານັ່ງລູກ ມານັ່ງ ນັ່ງ ນັ່ງ ນັ່ງລົງ ນັ່ງລົງກ່ອນ. ປາດໂທ້ ອັນນີ້ບໍ່ ໝ່ອງເຈົ້າຫຼັບເຈົ້ານອນແຕ່ລະມື້? ໂດຍ. ໂອ້ ຢູ່ກັນຈັກຄົນນະລູກຢູ່ນີ້? ຢູ່ສີ່ ສີ່ຄົນ. ໂດຍ. ມີເຈົ້າ ແລ້ວກະນ້ອງ ແລ້ວກະ ພໍ່ແມ່. ນອນລຽງກັນຕາມນັ້ນເລີຍ. ອັນນີ້ຊິສາມຄົນ ມີນ້ອງ ແລ້ວກະ ແມ່ ມີແມ່ ແລ້ວກະມີນີ້ ແລ້ວກະມີ ໂອ້ ແລ້ວພໍ່ ສ່ວນພໍ່ນອນຢູ່ລຸ່ມ. ເອົ້າ ເພິ່ນແຍກກັນນອນບໍ່? ໂດຍ ຝົນມັນຮົ່ວ. ເຈົ້າ ພີ່ນ້ອງເອີຍ ຂໍອະນຸຍາດເດີ ຂໍອະນຸຍາດ ອ້າຍ ອັນນ່າ ບ່າວຂໍອະນຸຍາດ ອັນນ່າ ຖ່າຍໃຫ້ປ້າລຸງເພິ່ນເບິ່ງນີ້ເດີ. ໂດຍ. ເນາະ ໂອ້ ພີ່ນ້ອງເອີຍ ເປັນສັງກະສີເກົ່າໆເນາະ. ໜ້າຊິເພິ່ນເອົາມາຈາກໝ່ອງໃດໝ່ອງໜຶ່ງສັກຢ່າງ. ເຂົາເຈົ້າເອົາໃຫ້. ໂອ້ ເຂົາເຜົາໄໝ້ ອັນ ໄຟໄໝ້ແລ້ວເຂົາເຈົ້າເອົາໃຫ້. ໂອ້ ສະແດງວ່າອັນນີ້ກໍເກັບເອົາຂອງເກົ່າເພິ່ນມາຊື່ໆ. ໂດຍ ເພິ່ນເອົາໃຫ້. ພີ່ນ້ອງເອີຍ ເອົາ ນັ່ງຮຽງກັນງາມໆເບິ່ງຢູ່ເນາະ ພີ່ນ້ອງເນາະ. ເອົາ ສະບາຍດີປ້າລຸງອີກແດ່. ສະບາຍດີ. ເນາະ ຜູ້ໃດເກາະຊື່ສອນ ຜູ້ໃດຊື່ອອນນີ້? ຊື່ສອນ ຊື່ອອນ. ແນະນຳງາມໆນີ້ດູ ແນະນຳແບບວ່ານັກຮຽນ ແນະນຳໂຕເບິ່ງດູເນາະ. ຂະນ້ອຍຊື່ແນວໃດ ວ່າຊັ້ນນະ? ຂະນ້ອຍຊື່ອອນ. ຈັກປີລະນີ້? ອາຍຸ 12. ອາຍຸ 12 ປີ. ໂດຍ. ອໍ ປັດຈຸບັນຮຽນຢູ່ ປ.ໃດເກາະ? ປ.3 ປີນີ້ ປ.4. ພີ່ນ້ອງເອີຍເນາະ ຊົງຊິຮຽນເກັ່ງຢູ່ດອກເນາະ. ອັນນະ ອັນສອງອ້າຍນ້ອງກັນເລີຍບໍ່ນີ້? ໂດຍ. ຄານກັນອອກ ຕາມຫຼັງກັນອອກມານີ້? ໂດຍ. ຄືບໍ່ຄືກັນແທ້ເນາະ ຜູ້ນີ້ບັດໄປອີກແບບໜຶ່ງ ຜູ້ນີ້ບັດໄປອີກແບບໜຶ່ງ. ຜູ້ນີ້ຄືແມ່ ບໍ່? ຜູ້ນີ້ຄືພໍ່. ໂອ້ ເນາະ ເອົ້າ ມາບໍ່ພົບບໍ່ພໍ້ພໍ່ແມ່ເພິ່ນຊ້ຳ ພີ່ນ້ອງເອີຍ. ຜູ້ນີ້ເດ້ເນາະ ແນະນຳໂຕເບິ່ງຢູ່. ຂ້ານ້ອຍຊື່ສອນ. ຈັກປີແລະ? ອາຍຸ 9 ປີ. 9 ປີເນາະ ຢູ່ ປ.ຫຍັງແດ່ເດ້ນີ້? ປ.2. ໂຈ້ ພີ່ນ້ອງເອີຍເນາະ. ແມ່ນອີ່ຫຼີບໍ່ ເຈົ້າເວົ້າວ່າ ອັນຄລິບກ່ອນນັ້ນເວົ້າວ່າຍ່າງໄປໂຮງຮຽນ? ໂດຍ. ເອົ້າ ທາງເຈົ້າບໍ່ມີລົດຖີບບໍ່ລູກ? ບໍ່. ອ້າຍເນາະ ຍ່າງໄປ. ໂດຍ. ຄຳວ່າສົມມຸດວ່າມີລົດຖີບຂີ່ນີ້ ຊິຂີ່ໄປໄດ້ຢູ່ບໍ່? ໄດ້. ໄດ້ຢູ່ເນາະ. ໂດຍ. ຂີ່ລົດຖີບເປັນຢູ່ບໍ່? ເປັນ. ພີ່ນ້ອງເອີຍເນາະ ເຄີຍຂີ່ຂອງໝູ່. ອ່ະເນາະ ຄລິບນີ້ກະຊິບໍ່ຖາມຫຍັງຫຼາຍພີ່ນ້ອງເອີຍເນາະ ເພາະວ່າໝູ່ເພື່ອນເພິ່ນອາດຈະຖາມນ້ອງເພິ່ນໄປເບິດແລ້ວເນາະ ການຮັບການຢູ່ ເຫດຜົນເປັນຫຍັງຄືມາຢູ່ໝ່ອງນີ້ໝ່ອງນີ້ຫັ້ນນະພີ່ນ້ອງເອີຍເນາະ. ຕ້ອງຖາມຜູ້ເປັນແມ່ພຸ້ນແຫຼະໂຕນີ້ເນາະ. ທາງນ້ອງເພິ່ນນີ້ອາດຈະຮູ້ບາງສ່ວນແຫຼະເນາະລູກເນາະ. ແຕ່ວ່າອັນ ມາຢູ່ນີ້ຈັກປີແລ້ວລູກ? ຢູ່ແຕ່ເດືອນ ຢູ່ຕັ້ງແຕ່ເດືອນ 12. ອໍ ເດືອນ 12 ຜ່ານມານີ້. ໂດຍ. ເອົາ ເກືອບປີແລ້ວເດ້ນີ້ເນາະ. ພີ່ນ້ອງເອີຍ ແຕ່ອັນໝ່ອງຢູ່ເຈົ້າຢູ່ແຕ່ກີ້ເດ້ລູກເດ້ ອັນຢູ່ບ້ານໃດ? ອັນຢູ່ເຊີງໃດ? ຢູ່ໝ່ອງເຈົ້າ ບ້ານເຈົ້າແຕ່ກີ້ຫັ້ນນະ? ຢູ່ບ້ານນາມ່ວງ. ບ້ານນາມ່ວງ. ໂດຍ. ໄປທາງໃດບ້ານນາມ່ວງ? ທາງພະລານໄຊ. ໂອ້ ໄປມາແຕ່ພະລານໄຊພຸ້ນ. ໂດຍ. ໂອ້ ພີ່ນ້ອງເອີຍ ເປັນຈັ່ງຫຍັງ ເປັນອີ່ໃດລູກ ຈັ່ງມາໄດ້ມາຢູ່ພີ້ນະ? ພໍ່ແຕ່ກີ້ໄປໄທກັບອັນນ້າສາວແຫຼະ. ນ້າສາວກໍພາລົງມາຢູ່ ແລະ ບາດນີ້ມາຢູ່ກັບອາ ມາຢູ່ກັບນ້າບ່າວ ແລ້ວກໍມາຄົບກັນກັບແມ່ ແລ້ວກໍມາເອົາກັນຢູ່ພີ້. ແລ້ວກໍຫາເຮັດວຽກຢູ່ພີ້ເລີຍ. ໂອ້ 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 ເວົ້າງ່າຍໆນີ້ ມາອັນ ແບບວ່າພໍ່ເຈົ້າກັບແມ່ເຈົ້າມາພໍ້ກັນຢູ່ພີ້ເນາະ. ໂດຍ. ມາພໍ້ກັນຢູ່ພີ້ແລ້ວຄົບກັນ ແລ້ວກໍໄດ້ເອົາກັນ ແລ້ວກໍເລີຍມາຢູ່ພີ້ເລີຍ. ໂດຍ. ອໍ ອີ່ຫຼ້າເພິ່ນ ພີ່ນ້ອງເອີຍ ພໍ່ແມ່ຍັງບໍ່ມາຢູ່ເນາະ. ໂດຍ. ໂອ້ ເພິ່ນໄປເຮັດວຽກຫຍັງລູກ? ຈັກ ເພິ່ນບໍ່ໄດ້ບອກຊ້ຳ. ຢູ່ກັນສອງຄົນນີ້. ໂດຍ. ບໍ່ຢ້ານບໍ່? ບໍ່. ເອົ້າ ພີ່ນ້ອງເອີຍເນາະ ຢູ່ກາງປ່າກາງດົງຊ່ຳນີ້ ພີ່ນ້ອງເອີຍ ນີ້ເນາະ ງຽບສະຫງົບຢູ່ ພີ່ນ້ອງເອີຍເນາະ ຍິນແຕ່ສຽງນົກສຽງໜູຮ້ອງອິບໆ. ກິນເຂົ້າແລ້ວເພິ່ນຍ່າງໄປເລີຍ. ແມ່ນບໍ່? ໂດຍ. ເພິ່ນບໍ່ໄດ້ບອກເລີຍ. ບໍ່. ແລ້ວກັນບາດນີ້ ພີ່ນ້ອງເອີຍ ພໍ່ແມ່ບໍ່ຢູ່ຊ້ຳເນາະ. ລາວບ່າວມາແບບຊີ້ກໍບໍ່ຢ້ານບໍ່? ບໍ່ຢ້ານລາວບ່າວບໍ່? ບໍ່. ຮະ? ບໍ່. ເປັນຄົນບໍ່ຢ້ານຄົນຕົວະນີ້ ພີ່ນ້ອງເອີຍເນາະ. ເກັ່ງໆໆໆເນາະ ອະນາຄົດເປັນຄູເປັນອາຈານເດ້ນີ້ ເບິ່ງຄົນນີ້ ພີ່ນ້ອງເອີຍເນາະ. ດຽວວ່າລາວບ່າວເຂົ້າກ້ອງນຳແດ່ຊັ້ນເນາະ ດຽວລາວບ່າວຊິລົມນຳແດ່ນິດໜຶ່ງເນາະ. ອັນນີ້ບໍ່ ໂຕໃດເຂົ້າອັນຂອງລາວບ່າວເມື່ອກີ້ ໂຕນີ້ເນາະ. ຕັ້ງຂຶ້ນໃຫ້ເພິ່ນເບິ່ງກ່ອນນິດໜຶ່ງ. ອ້າວ ພີ່ນ້ອງ ຕ້ອງກະສອບໃຫຍ່ໆເລີຍ. ເຮັດແນວໃດຊິກິນເບິດບາດນີ້ລູກ? ນະ ເນາະ ອັນນີ້ກໍແມ່ນບໍ່? ໂດຍ. ອັນນີ້ກໍແມ່ນ. ແມ່ນ. ອັນນີ້ກໍແມ່ນ. ແມ່ນ. ໂຕ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເນາະ. ໂຕທີ່ເປັນກະສອບໃຫຍ່ນີ້ຄືສີ່. ອັນນີ້ກໍສິ່ງປົກກະຕິ ອັນເບົາລີລາວບອກວ່າ ອັນນີ້ຊິເປັນກະສອບດຽວກັນ. ແບ່ງເອົາ ມັນໜັກເນາະ. ໂດຍ. ມັນກໍເລີຍແບ່ງເປັນສອງຈຸກ. ແຕ່ຄວາມຈິງກໍ 50 ໂລຄືກັນເນາະ. ເທົ່າກັບວ່າມີເຂົ້າຢູ່ສີ່ຫ້າກະສອບ ພີ່ນ້ອງເອີຍ ປັດຈຸບັນນີ້ນະເນາະ. ໂອ້ຍເນາະ ອຸ້ຍເນາະ ມັນກະຊົງຊິຍຸງຫຼາຍເດ້ນີ້ ພີ່ນ້ອງເອີຍ. ມີຕູ້ເຢັນນຳອີກ. ຕູ້ເຢັນກະຂອງເຂົາເອົາໃຫ້ ຮອດບໍ່ເຢັນຊ້ຳ. ບໍ່ເຢັນບໍ່? ບໍ່. ເອົ້າ ຄືວ່າຈັ່ງຊັ້ນ ເປັນເຄື່ອງເກົ່າຂອງເພິ່ນເນາະ. ໂດຍ. ພີ່ນ້ອງເອີຍ ເອົ້າ ມື້ນີ້ທາງບ່າວຈັນກະມາ ໝູ່ເມືອປະເບິດລະ ພີ່ນ້ອງເອີຍເນາະ. ມາຊິຄ່ຳໆໜ້ອຍໜຶ່ງ ມື້ນີ້ກະໄດ້ມີໂອກາດໄດ້ເຂົ້າມາທັກມາທາຍນ້ອງ ນ້ອງສອນ ນ້ອງອອນເພິ່ນເນາະ. ອັນ ບໍ່ໄດ້ໄປຂາຍກອຍບໍ່? ບໍ່. ເຈົ້າຂາຍຕະຫຼອດບໍ່ກອຍນີ້? ຂາຍຕະຫຼອດ ບາງເທື່ອແມ່ ອັນ ແມ່ໄປຫາຮັບຈ້າງ ເຂົາບອກແມ່ວ່າໄປຮັບຈ້າງຕັດນັ້ນຕັດນີ້ ກ່ຽວເຂົ້າກ່ຽວເຂົ້າ ກະດຳນອກດຳນາ ກະແມ່ກະໄປ ແລ້ວກະບໍ່ໄດ້ມີເວລາຂູດກອຍຂາຍ. ອໍ ຖ້າວ່າແມ່ເພິ່ນວ່າງຈາກບໍ່ໄດ້ໄປກ່ຽວເຂົ້າກ່ຽວຫຍັງເນາະ ບໍ່ໄດ້ໄປຕັດຫຍ້າຕັດຫຍັງ ກະຊິໄປຂຸດກອຍເນາະ. ໂດຍ. ອໍ ເຈົ້າກໍເຄີຍໄປບໍ່ ຂຸດ ເຄີຍບໍ່? ບໍ່ ມີແຕ່ແມ່ຂຸດແຖວນີ້. ຂຸດຢູ່ແຖວເຮືອນນີ້ແຫຼະ. ດຽວໃກ້ໆນີ້ເນາະ ມັນຫຼາຍເນາະແຖວນີ້ເນາະ. ໂດຍ. ດຽວມາເຮັດ ອັນ ເຂົາມາ ອັນ ມື້ນັ້ນທີມງານມາ ແມ່ເຮົາຂຸດໃຫ້ເບິ່ງຫົວບັກໃຫຍ່ນະ. ຫາຍາກເດ້ກອຍຂອງເມືອງນີ້ ພີ່ນ້ອງເອີຍເນາະ. ມັນເນົ່າເບິດ ມັນຢາກເນົ່າ. ມັນຍາມຝົນເນາະ. ເອົາ ມື້ໜ້າມື້ໃນໄດ້ມີໂອກາດເຂົ້າມາອີກ ດຽວຊິໃຫ້ນ້ອງເພິ່ນເບິ່ງ ຂຸດໃຫ້ເບິ່ງອີກແລ້ວກັນ ພີ່ນ້ອງເອີຍເນາະ. ເຈົ້າໄປຂາຍໃນພຸ້ນບໍ່? ໂດຍ ໂດຍ. ໄປຮອດໃສ ອັນໄກສຸດນີ້? ໄກສຸດກໍແມ່ນຢູ່ນອກທາງ. ທາງອັນຮອດອັນໄດໂນເສົາພຸ້ນບໍ່? ບໍ່ ບໍ່ຮອດ. ບາງເທື່ອກະ ບາງມື້ກະເບິດ ບາງມື້ກະບໍ່ເບິດ. ບາງເທື່ອແມ່ກໍບໍ່ໄດ້ໄປຫາ. ເອົາ ພີ່ນ້ອງເອີຍເນາະ ຮູ້ຈັກນ້ອງເພິ່ນທັງສອງນີ້ ຄືສາວນ້ອຍຂາຍກອຍ ພີ່ນ້ອງເອີຍເນາະ ທີ່ບໍ່ດີມາພົບມາພໍ້ ແລ້ວກໍຕາມມາຮອດເຮືອນ ແລ້ວກໍຈົນສະຫງະພຸ້ນແຫຼະເນາະ ມາພົບມາພໍ້ແຫຼ່ງທີ່ຢູ່ຂອງພວກເພິ່ນ. ເວົ້າງ່າຍໆ ເປັນຄົນທີ່ວ່າມາແຕ່ທາງອື່ນເນາະ ມາແຕ່ບ້ານອື່ນ ທາງເມືອງໄກ ທາງພະລານໄຊພຸ້ນແຫຼະ ພີ່ນ້ອງເອີຍ ແຖວພຸ້ນ ທາງເໜືອພຸ້ນເນາະ ມາປັກຫຼັກຢູ່ພີ້ ກໍເລີຍມາປຸກຢູ່ກະຕູບນັ້ນແຫຼະ ຕາມດິນຂອງເພິ່ນແຫຼະເນາະລູກເນາະ. ໂດຍ ມາຊົນແບບດິນຍາດຕິພີ່ນ້ອງຢູ່ທາງພີ້ ເພິ່ນມາກ່ອນນະ ກໍໄດ້ມາຕັ້ງຫຼັກຢູ່ນີ້ວ່າຊັ້ນຊະ. ດິນເນາະ ກະບໍ່ແມ່ນດິນຕົວເອງ ດິນເຂົາ ດິນເຂົາເຈົ້າ. ອ່ະ ຊະພີ່ນ້ອງເອີຍເນາະ ເອົາ ດຽວຊິຖາມລາຍລະອຽດເພີ່ມເຕີມອີກແລ້ວກັນ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນ ນ້າບ່າວຊື່ບ່າວຈັນເດີ. ໂດຍ ຖ້າຜູ້ໃດຖາມແລ້ວມີບອກວ່າບ່າວຈັນເດີ. ລາວບ່າວມາຫາມື້ນີ້ ພີ່ນ້ອງເອີຍເນາະ ລາວບ່າວຄິດວ່າຊິຊື້ສິ້ນກັບເສື້ອນັກຮຽນມາໃຫ້ ແຕ່ວ່າເບິ່ງຢ້ານຊື້ມາຜິດເນາະ ຢ້ານຊຸມເຈົ້າໃສ່ບໍ່ໄດ້ ລາວບ່າວກໍເລີຍບໍ່ຊື້ ພີ່ນ້ອງເອີຍເນາະ ກໍເລີຍເອົາເງິນມາໃຫ້ມື້ນີ້ເນາະ. ນີ້ເງິນກໍບໍ່ຫຼວງບໍ່ຫຼາຍດອກ ພີ່ນ້ອງເອີຍເນາະ ກໍປະມານ ໜຶ່ງ ສອງ ສາມ ສີ່ 500,000 ເນາະ. ໂອ້ຍ ໄດ້ຢູ່ບໍ່ສິ້ນກັບເສື້ອນີ້ສອງຊຸດ? ໄດ້ຢູ່ເນາະ. ໃຫ້ເຈົ້າໄປຊື້ອີກເດີ. ໂດຍ ພໍ່ແມ່ເຈົ້າມີລົດບໍ່? ມີຢູ່ ເພາະວ່າຢືມລົດຫົວໜ້າເພິ່ນມາ. ອໍ ບາງເທື່ອເພິ່ນກໍບໍ່ໃຫ້ຢືມ ແບບວ່າ ອໍ ບໍ່ໄດ້ຊື້. ສົມມຸດວ່າເຈົ້າໄປຊື້ ອັນນ່າ ໂສ້ງເສື້ອນີ້ ເຈົ້າໄປຊື້ຢູ່ໃສລູກ? ຕະຫຼາດ ຕະຫຼາດຫຼັກ 8. ໂອ້ ໄກເຕີບເດ້ເນາະ ຕ້ອງໄດ້ຂີ່ລົດຈັກ ຫຼືວ່າຂີ່ລົດມໍເຕີໄຊອອກໄປໄດ້ນີ້ ພີ່ນ້ອງເອີຍເນາະ. ອັນນີ້ອາດຈະເປັນເງິນບໍ່ຫຼວງບໍ່ຫຼາຍ ແຕ່ວ່າອາດຈະຊ່ອຍຊຸມເຈົ້າໄດ້ເດີລູກເດີ ເນາະ. ທາງອ້າຍໃຫຍ່ໃຈດີເຮົາເພິ່ນຝາກມາໃຫ້ ເພິ່ນກະຢາກຊ່ອຍຊຸມເຈົ້າວ່າຊັ້ນ ພີ່ນ້ອງເອີຍເນາະ. ນີ້ ທາງອ້າຍເພິ່ນຝາກມາໃຫ້ມື້ນີ້ເນາະ ເປັນຈຳນວນເງິນ 500,000 ກີບເດີ ເຫຼືອຈາກຊື້ເຂົ້າ ພີ່ນ້ອງເອີຍ ກະມອບໃຫ້ຊຸມເຈົ້າເລີຍເດີ. ໂດຍ ມາມື້ແລງບອກແມ່ເຈົ້າເດີ. ໂດຍ ພີ່ນ້ອງເອີຍ ເນາະ ຂອບໃຈ. ເນາະ ເງິນອາດຈະແຄ່ 500,000 ພີ່ນ້ອງເອີຍ ແຕ່ວ່ານ້ອງເພິ່ນໄປຊື້ອຸປະກອນການຮຽນເນາະ ອາດຈະເຮັດໃຫ້ພວກນ້ອງເພິ່ນມີອາຊີບໃນພາຍພາກໜ້າເນາະ ຫຼືວ່າເຮັດໃຫ້ນ້ອງເພິ່ນມີເງິນຫຼາຍກວ່ານີ້ເດີລູກເນາະ. ຖ້າຊື້ກິນມື້ນີ້ກໍເບິດເນາະ ຖ້າເຮົາໄປຊື້ອຸປະກອນການຮຽນໄວ້ຂີດໄວ້ຂຽນ ພີ່ນ້ອງເອີຍເນາະ ອາດຈະຕໍ່ຍອດອະນາຄົດອາດຈະເປັນ 5 ລ້ານ 10 ລ້ານເນາະ. ເງິນຊຸມເຈົ້າໃນກະໂຕນີ້ມີຫຼາຍບໍ່? ບໍ່. ອັນນີ້ມີເທົ່າໃດ? ຊຸມເຈົ້າເອງມີເງິນບໍ່? ບໍ່ ຢູ່ກັບແມ່ ແມ່ກໍບໍ່ມີເງິນປານໃດ. ມີຜູ້ໃດເອົາເງິນໃຫ້ແລ້ວບໍ່? ຄ່າອັນເພິ່ນມານີ້ ກະມີເບົາລີ ແລ້ວກະບ່າວມິວ ພໍ່ຕຽງທອງ ພໍ່ຕຽງທອງ ເນາະ ເອົາໄວ້ເປັນທຶນເນາະ ເອົາໄວ້ເປັນທຶນໃຊ້ຈ່າຍເນາະ ເອົາໄວ້ເປັນ ອັນນ່າ ການຊື້ ພີ່ນ້ອງເອີຍເນາະ ຊື້ຢາກຊື້ກິນ ຊື້ເຂົ້າຊື້ນ້ຳ ເອົາໄວ້ໃຊ້ໜີ້ໃຊ້ສິນເນາະ ຫຼືວ່າຊື້ໃນສິ່ງຈຳເປັນນະລູກເນາະ. ສ່ວນທີ່ພັກທີ່ເຊົານີ້ກໍ ໂອ້ ພີ່ນ້ອງເອີຍເນາະ ດຽວພວກລາວບ່າວຫາທາງຊ່ອຍຢູ່ເດີ ເນາະ. ສົມມຸດເນາະ ສົມມຸດລາວບ່າວຊິຖາມເດີ ຖ້າໃຫ້ຊຸມເຈົ້າເລືອກໄດ້ໜຶ່ງຢ່າງເນາະ ຊຸມເຈົ້າຢາກໄດ້ຫຍັງແຮງກວ່າໝູ່? ດິນ. ຢາກໄດ້ດິນ. ໂດຍ. ອໍ ເປັນຫຍັງຄືວ່າຢາກໄດ້ດິນ ຄືບໍ່ຢາກໄດ້ລົດໄດ້ລາງ? ເພາະວ່າບໍ່ມີດິນຢູ່. ເວລາເຂົາແບບ ເຂົາບອກວ່າໃຫ້ຍ້າຍອອກເດີ ກະຈັກຊິໄປຢູ່ໃສ. ອໍ ແມ່ນແຫຼະພີ່ນ້ອງເອີຍ ໂຕນີ້ແຫຼະໂຕທີ່ສຳຄັນທີ່ສຸດເລີຍເນາະ. ການຢູ່ການເຊົານີ້ ເຮົາຢູ່ແບບກະຕູບຫຼັງນ້ອຍກໍໄດ້ເນາະ ຂໍແຄ່ເຮົາມີດິນຢູ່ເປັນຂອງຕົວເອງຫັ້ນນະເນາະ. ອັນນີ້ເຮົາມາປຸກມາສ້າງຢູ່ນີ້ ຈັກເພິ່ນຊິໄລ່ໄປມື້ໃດກໍບໍ່ຮູ້ເດ້ເນາະ. ໂຕນີ້ຖືວ່າສຳຄັນແຫຼະ ໂຕນີ້ພີ່ນ້ອງເອີຍ. ກະ ຂໍໃຫ້ສົມພອນເດີ ເນາະ ຈັກມື້ຈັກວັນເຈົ້າອາດຈະມີດິນຢູ່ໃນຄອບຄົວເນາະ. ໂດຍ. ພີ່ນ້ອງ ເອົ້າ ມື້ນີ້ລະບ່າວກະມາຢ້ຽມມາຢາມ ມື້ຍັງໄງມື້ນີ້ ເກັບໄວ້ເດີເງິນເດີເນາະ. ໂດຍ. ພຸ້ນແຫຼະ ຂອບພະຄຸນເນາະ ຂອບພະຄຸນເດີ ເພິ່ນເປັນຄົນໄທເນາະ. ໂດຍ. ທາງ ເອີ້ນເພິ່ນພໍ່ກໍໄດ້ເນາະ ພໍ່ມົງຄຸນ ພໍ່ມົງຄົນເນາະ ພໍ່ມົງຄົນ ໃຈທ່ຽງ ຊື່ເພິ່ນ ພໍ່ມົງຄົນນີ້ແຫຼະເນາະ. ເອົາ ຂອບໃຈເດີຊັ້ນເນາະ. ຂອບໃຈເດີ. ພໍ່ມົງຄົນ ພໍ່ມົງຄົນ ທີ່ສົ່ງເງິນມາໃຫ້ລູກເນາະ ທີ່ສົ່ງເງິນມາໃຫ້ລູກ ແລ້ວກໍເຂົ້າ ແລ້ວກໍເຂົ້າ. ອວຍພອນໃຫ້ເພິ່ນບັດນີ້ ໃຫ້ຢູ່ດີມີແຮງເດີ ໃຫ້ຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ສາທຸ. ຊຸມເຈົ້າກໍຖືພຸດຄືກັນບໍ່ລູກ ຫຼືວ່າຖືພະເຢຊູ ຫຼືວ່າອັນນັ້ນ ຖືອັນສາສະໜານີ້ ບໍ່ຮູ້ເນາະ. ເພາະວ່າບໍ່ໄດ້ເຄີຍເຂົ້າວັດບໍ່? ເຄີຍເຂົ້າວັດບໍ່? ເຄີຍ ເຄີຍ. ແມ່ເຈົ້າ ແຕ່ລະມື້ເພິ່ນໄປວັດຢູ່ບໍ່? ໄປ. ໂອ້ ສະແດງວ່າ ບາງເທື່ອເພິ່ນຄາວຽກເພິ່ນກໍບໍ່ໄດ້ໄປ. ສະແດງວ່າເພິ່ນກໍຖືພຸດຢູ່ຊັ້ນເນາະ. ໃສ ຜູ້ໃດມາເນາະ ເນາະ. ເອົ້າ ເນາະ ລະບ່າວຂໍຖ່າຍຮູບເງິນກັບເຈົ້າແດ່ໜ້ອຍໜຶ່ງເນາະ. ເດີ ນົບມື ນົບມືສອງຄົນເຈົ້າ ນົບມືເດີ. ເປັນຫຍັງ ໂອເຄນະ ເອົາ ເກັບໄວ້ເດີ ໃຫ້ແມ່ເຈົ້າ. ຜູ້ນີ້ບໍ່ແມ່ເຈົ້ານະ? ໂດຍ ສະບາຍດີ. ເນາະ ລອງເບິ່ງລຸ່ມກ່ອນປະເນາະ. ເນາະ ພີ່ນ້ອງເອີຍເນາະ. ເອີຍ ໄປໆໆ ລອງມາຖາມມັນກ່ອນ. ໂອ້ຍ ລະ ອຶບ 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 ພີ່ນ້ອງເອີຍເນາະ. ໃສ ເນາະ ມາແຕ່ໄປຫຼິ້ນ. ສະບາຍດີແມ່. ສະບາຍດີ. ເນາະ. ເອົາໆໆ ມີແຮງເດີ. ສຸຂະພາບແຂງແຮງ ເອົາເງິນມາໃຫ້ນ້ອງ. ໃຫ້ຢູ່ດີມີແຮງ ຫາເງິນຫາຄຳກໍໃຫ້ລ່ຳໃຫ້ລວຍ ວຽກງານການກໍໃຫ້ເດີນໄປມື້ໜ້າມື້ໃນ. ໂດຍ. ໃຫ້ໂຊກໃຫ້ລາບ. ໂດຍ. ໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ. ໃຫ້ຢູ່ດີມີແຮງ ໄປໃສກໍໃຫ້ເຂົານັບຖື. ໂດຍ. ຖືຖານະນັບ ໃຫ້ມີເງິນມີຄຳ ໃຫ້ໂຊກໃຫ້ລາບ ໂດຍ ໃຫ້ຖືກເລກ ສາທຸ ຫົກໂຕ 400 ລ້ານພຸ້ນ. ໂອ້ຍເນາະ ຖືກເລກຫົກໂຕ 400 ລ້ານນີ້ ຊິມາຊື້ດິນໃຫ້ໂລດນີ້. ໂດຍ. ອີຫຼ້າເພິ່ນວ່າຢາກໄດ້ດິນເພິ່ນວ່າ. ໂດຍ. ເນາະ ສາທຸ ແມ່ ອັນ ຂໍຖາມແດ່ເນາະ. ໂດຍ. ອັນວ່າມາຢູ່ນີ້ບໍ່ແມ່ນດິນຂອງຊຸມເຈົ້າເອງບໍ່ຊັ້ນນີ້? ບໍ່ລູກເອີຍ ແມ່ຂໍຢູ່ດິນເຂົາເຈົ້າລູກ ຢູ່ແບບນີ້ແຫຼະ. ຢູ່ແມ່ຢູ່ໄປ ຄັນວ່າເຂົາໄລ່ໜີແລ້ວແມ່ກໍໄດ້ໜີລູກເອີຍ ຈັກຊິໄປຢູ່ໃສ. ແຕ່ວ່າທີມງານເພິ່ນມາມື້ນີ້ຫັ້ນ ເພິ່ນບອກວ່າໃຫ້ຄົ້ນຄວ້າດິນ ແຕ່ແມ່ໄປຖາມໝົດແລ້ວລູກເອີຍ ມັນບໍ່ມີ. ແລ້ວຈັກແມ່ຊິໄປຢູ່ໃສບາດນີ້ ຈັກແມ່ຊິໄປຫາຢູ່ໃສ. ມີແລ້ວ ແຕ່ເຂົາຂາຍແພງລູກເອີຍ. ແມ່ນແຫຼະ ຢູ່ເຂດນີ້ມັນ ແມ່ນ ເປັນໃນເມືອງ ຫັ້ນກະແບບມັນເປັນເຮືອນ ມີເຮືອນ ມີດິນ ມີຟືນ ມີໄຟ ມີນ້ຳ ມີຫຍັງ ເຂົາພັດຢາກໃຫ້ແພງ. ລະດັບ 250,000 ພຸ້ນ. ໂອ້ຍ ບາດນີ້ ພີ່ນ້ອງ ເຮົາພັດເອົາມາແຕ່ໃສ ເນາະ. ແມ່ນ. ເພາະວ່າເຂດນີ້ມັນເປັນເຂດອັນນ່າ ໂດຍ ເສດຖະກິດເດ້ພີ່ນ້ອງ. ໂດຍ. ເນາະ ເປັນເຂດເສດຖະກິດ ຫຼືວ່າເປັນເຂດສິນຄ້ານີ້ກໍແມ່ນເນາະ. ໂດຍ. ມັນເປັນໃນເມືອງ ແມ່ນ ເພາະວ່ານີ້ໄປໃກ້ໆນີ້ກໍເປັນດ່ານມິດຕະພາບໄທລາວ ພີ່ນ້ອງ ເປັນແຫຼ່ງແບບວ່າເສດຖະກິດເພິ່ນຢູ່ແລ້ວຫັ້ນນະ. ແມ່ນ. ຖ້າເຮົາຊິຊື້ດິນແຖວນີ້ນີ້ ປາດໂທ້ ພີ່ນ້ອງເອີຍ. ຄັນວ່າຊື້ນີ້ກະມັນເປັນດິນລັດ ດິນເສດຖະກິດເດ້. ແລະບາດນີ້ເພິ່ນເວົ້າວ່າ ຄັນວ່າແມ່ຫາບໍ່ໄດ້ແລະ ສົມມຸດວ່າລູກຊື້ໃຫ້ຢູ່ໃສກະໄດ້ໄປຢູ່ບໍ່ແມ່? ຄັນວ່າອັນນັ້ນກະມີຢູ່ ເພິ່ນວ່າຢູ່ດົງນາຄຳຫັ້ນ ມັນເປັນດິນຈັດສັນອັນນັ້ນ. ໂດຍ ໂດຍ ໂດຍ. ແຕ່ມັນກວ້າງເຕີບໄດ໋ ເພິ່ນວ່າ 40 ຄູນ 50 ບໍ ຄືວ່າໃນນີ້ບໍ? 40 ຄູນ 40. 40 ເນາະ ຄູນ 40. ທີ່ເປັນໝູ່ບ້ານທີ່ພວກເຮົາເຄີຍສ້າງໄວ້ ພີ່ນ້ອງ ເປັນຫຼາຍຫຼັງ ຫຼາຍຄອບຄົວຢູ່ເນາະ ຢູ່ ແມ່ນ. ໂດຍ. ເພິ່ນກໍມາແຕ່ທາງອື່ນທາງໄກຄືເຈົ້ານີ້ແຫຼະ. ໂອ້. ບາງຄົນກໍມາແຕ່ພະລານ ບາງຄົນກໍມາແຕ່ເມືອງຈຳພອນ ໂດຍ ເມືອງຊົນເນາະ. ໂດຍ. ເພິ່ນມາຫາວຽກເຮັດງານທຳແບບນີ້ແຫຼະ. ໂດຍ. ແລ້ວກໍຫຼາຍຄົນ ເປັນ 20-30 ຄອບຄົວ. ແມ່ນ. ເນາະ. ໂອ້ ຢູ່ນະຫັ້ນ. ແມ່ນ ຫຼາຍເດ້. ແຕ່ຄັນວ່າຢູ່ແນວໃດມັນກໍບໍ່ມີ ແລ້ວກໍແມ່ກໍໄດ້ຈຳເປັນແຫຼະລູກເອີຍ ກໍໄດ້ໄປຢູ່ພຸ້ນແຫຼະ ລູກຊື້ໃຫ້ຢູ່ພຸ້ນກໍໄດ້ໄປຢູ່ພຸ້ນ. ເຫັນໄດ້ ຄັນນີ້ກໍມັນມີກໍມັນໜ້ອຍດຽວໜຶ່ງ. ແມ່ນ ມັນຮອມໆເນາະ 10 ຄູນ 10 ກໍເປັນແສນເນາະ. ແມ່ນ. ຄືແບບເມື່ອກີ້ນີ້ຫັ້ນກໍມີຫັ້ນ ແຕ່ ເຮັດແນວໃດຫອມນີ້ ຊ່ຳຕາລາງເຮືອນນີ້ ອັນນີ້ນະ ຊ່ຳນີ້ ເຂົາຢາກໄດ້ຫັ້ນແສນປາຍນີ້ ແສນຫ້າ ພຸ້ນ ພີ່ນ້ອງ ບໍ່ໄຫວເດ້ເນາະ ບໍ່ມີ ບາດນີ້ຊິໄປຫາຢູ່ໃສ ເຂົາກໍບໍ່ມີ ເຂົາວ່າ ໃຈເຢັນໆກ່ອນເນາະແມ່ເນາະ ໃຈເຢັນໆ ໃຈເຢັນໆ ພີ່ນ້ອງເອີຍ ດຽວຄົ້ນຄວ້າຫາກ່ອນ ໂດຍ ຖ້າແຖວນີ້ຄືເວົ້າຫັ້ນແຫຼະ ມັນແພງ ແຖວນີ້ຫັ້ນບໍ່ໄດ້ແລ້ວລູກເອີຍ ຖ້າວ່າ ຖ້າບໍ່ໄດ້ ເພາະວ່າໃຫ້ຟັງເບິ່ງ ເພາະວ່າມື້ອື່ນນີ້ຫັ້ນ ຄັນວ່າຝົນບໍ່ຕົກຫັ້ນນະ ວ່າຊິໃຫ້ພໍ່ນີ້ໄປຖາມເບິ່ງ ເພາະວ່າເຈົ້າຂອງດິນອັນນີ້ຫັ້ນ ຢູ່ນີ້ ມັນຢູ່ພຸ້ນປາກບໍ່ພຸ້ນ ແລະໃຫ້ເພິ່ນຊິໄປລົມເບິ່ງວ່າຂໍຈັກ 3-4 ໝື່ນນີ້ນະ ເພາະວ່າເພິ່ນບອກທຳຄຳຊ່ຳນີ້ ແມ່ນ ເພິ່ນວ່າໃຫ້ຂໍຢາກໄດ້ 20 ຄູນ 10 ນີ້ ພໍໄດ້ປຸກເຮືອນເນາະ ແມ່ນ ພໍໄດ້ມີທີ່ປູກຝັງລ້ຽງສັດແດ່ ພີ່ນ້ອງເອີຍ ແລະຖ້າວ່າມັນບໍ່ໄດ້ແລ້ວກໍຈຳເປັນໄດ້ຢູ່ພຸ້ນນະ ລູກເອີຍ ເພິ່ນວ່າ ຄັນວ່າແມ່ເວົ້າວ່າ ຄັນບໍ່ມີແຫຼະ ສົມມຸດວ່າອັນນັ້ນແຫຼະ ແມ່ເວົ້າວ່າ ໄປຢູ່ພຸ້ນກໍຢູ່ລູກເອີຍ ແລ້ວແຕ່ລູກ ແລ້ວກໍຊິໄດ້ໄປຢູ່ພຸ້ນ ໂດຍ ກໍແມ່ກໍບໍ່ໄດ້ວ່າແນວໃດ ລູກຊື້ໃຫ້ຢູ່ໃສກໍຢູ່ລູກເອີຍ ແຕ່ກໍໄກອີ່ຫຼີ ແມ່ບໍ່ໄປເດ້ ແບບວ່າ ເອົ້າ ຂໍຖາມແດ່ແມ່ ໂດຍ ຂໍຖາມແດ່ເນາະ ອັນແມ່ນີ້ມາແຕ່ບ້ານໃດນີ້? ແມ່ນີ້ຫັ້ນມາແຕ່ພະລານລູກເອີຍ ມາແຕ່ພະລານ ຕີນພູຊຽງແຮ່ ບ້ານນາມ່ວງ ໂດຍ ໂດຍ ແລະບາດນີ້ຫັ້ນແມ່ນີ້ຫັ້ນໄປແບບໄປຫາເງິນຫາຄຳແບບນີ້ແຫຼະ ທຸກຍາກ ຄັນວ່າຢູ່ພຸ້ນກໍບໍ່ມີໄຮ່ນາຕາກາ ພໍ່ແມ່ກໍບໍ່ມີ ພໍ່ແມ່ຫັ້ນຕາຍແຕ່ແມ່ຍັງນ້ອຍໆ ວ່າຊັ້ນຊະ ແລ້ວກໍມາຫາຮັບຈ້າງຮັບບາຍ ແລ້ວກໍມີຜູ້ມັກມານທານຮ້າຍ ແລ້ວກໍເລີຍເອົາກັບພໍ່ດຽວນີ້ ເອົາ ພໍ່ເພິ່ນກໍຄົນທາງນີ້ບໍ່? ແມ່ນ ພໍ່ນີ້ກໍຢູ່ຊະນູນີ້ ບ້ານໂຄກປ່າຫວາຍ ໂອ້ ກໍບ້ານດຽວກັນແຫຼະ ກັບບ່າວຕຽງທອງກັບບ່າວລີ ໂອ້ ກໍຢູ່ບ້ານດຽວກັນກັບລູກນີ້ແຫຼະ ໂດຍ ໂອ້ ມາແຕ່ບ້ານໂຄກປ່າຫວາຍບໍ່? ແມ່ນ ຢູ່ບ້ານໂຄກປ່າຫວາຍ ແລ້ວກໍເພິ່ນກໍຢູ່ເຮືອນແມ່ ເພິ່ນກໍໄຮ່ນາຕາກາກໍບໍ່ມີລູກເອີຍ ຫາກິນຂໍກິນນຳບ້ານນຳເມືອງຫັ້ນແຫຼະ ແມ່ກໍ ພໍ່ກໍເສຍແຕ່ຍັງນ້ອຍໆພຸ້ນ ເພາະວ່າພໍ່ນີ້ຫັ້ນ ຕະກີ້ຫັ້ນລາວຫັ້ນເປັນບ່າວຫັ້ນ ລາວໄປໄທ ໄປໄທແລ້ວເອົາເມຍຢູ່ບ້ານດົງນ້ອຍຫົວຄຳ ລູກເອີຍ ເວົ້າຊັ້ນຊະ ແລະບາດນີ້ຫຼັງຈາກນັ້ນແຫຼະ ເມຍຫັ້ນເສຍ ໄດ້ລູກສາມຄົນ ຍິງສອງຊາຍໜຶ່ງ ລູກກັບເພິ່ນຫັ້ນ ໂດຍ ກັບເມຍ ເມຍເກົ່າເພິ່ນນະເນາະ ເມຍເກົ່າເພິ່ນຫັ້ນ ແລະລູກເມຍຜູ້ໜຶ່ງ ພໍດີເປັນສີ່ຄົນ ເພິ່ນເອົາແມ່ຮ້າງລູກໜຶ່ງ ແລະບາດນີ້ມາພົບກັບຂ້ອຍ ແລະບາດນີ້ເຂົາສົ່ງ ບາດນີ້ເມຍຕາຍເດ້ ເຂົາສົ່ງແລ້ວມາຢູ່ນຳນ້າສາວ ບາດນີ້ນ້າສາວເພິ່ນບັດລົງມາເຮັດວຽກມາຫາເງິນກັບຜົວເພິ່ນ ແລະຫຼັງຈາກນັ້ນແຫຼະຜົວເພິ່ນເສຍ ນ້າບ່າວເພິ່ນເສຍ ແລະນ້າສາວເພິ່ນກໍກັບເມືອໄປຢູ່ບ້ານໂຄກ ແລ້ວເພິ່ນບໍ່ເມືອບາດນີ້ ບໍ່ເມືອກໍເລີຍຫາໝ່ອງຢູ່ແບບນີ້ແຫຼະນີ້ ຍ້າຍໄປຍ້າຍມາ ລູກເອີຍ ກໍເລີຍພົບກັນກັບເຈົ້າເນາະ ໂດຍ ກໍຮັກມັກກັນ ກໍຢູ່ນຳກັນ ໂດຍ ບາດນີ້ ແລ້ວກໍເອົາກັບແມ່ນີ້ກໍບໍ່ໄດ້ຕົກໄດ້ແຕ່ງ ບໍ່ໄດ້ຮ້ອງໄດ້ຂໍ ລູກເອົາແບບ ຄັນຊິເວົ້າກໍບໍ່ມີເຖົ້າມີແກ່ນະ ຢູ່ດ້ວຍຄວາມຮັກຄວາມແພງກັນຊື່ໆເນາະ ດ້ວຍຄວາມຮັກຄວາມແພງ ຄືຈະວ່າ ສົມມຸດວ່າປະ ຄັນວ່າປະກໍຄິດອີ່ຕົນລູກໄດ້ສອງຄົນ ກະເທີນວ່າທຸກຮ່ວມໜ້າກຳພ້າຮ່ວມກັນ ກະເທີນລົງເຮືອລຳດຽວ ແລ້ວກໍໃຫ້ຢູ່ແບບຈົນຕາຍຈາກກັນນະ ເນາະ ຢູ່ເພື່ອຊີວິດເພື່ອລູກ ເພື່ອລູກສອງຄົນນີ້ແຫຼະເນາະ ກຳລັງເປັນຕາແພງຊ້ຳ ພີ່ນ້ອງເອີຍ ກໍເລີຍຢູ່ປັດຈຸບັນ ເທົ່າຄູ່ມື້ນີ້ລູກເອີຍ ແນວນີ້ ກະຊິປະມານນັ້ນ ໂດຍ ພີ່ນ້ອງເອີຍເນາະ ປະຫວັດຄວາມເປັນມາຂອງທາງຄອບຄົວເພິ່ນ ແມ່ນ ເນາະ ກະເລີຍມາຫາເຮັດວຽກຫຍັງຊະແມ່ແຕ່ລະມື້ນີ້? ແຕ່ລະມື້ຫັ້ນ ຄັນມີຜູ້ຈ້າງແມ່ກໍໄປລູກເອີຍ ຫວ່າງຫັ້ນກໍໄປຫາຮັບຈ້າງດຳນາ ລົກກາ ກ່ຽວເຂົ້າ ພໍ່ກໍຊຸດແຕ່ຫາລູກເອີຍ ຫາຈົນບໍ່ມີໝ່ອງຢູ່ໝ່ອງເຊົາພຸ້ນລະຫາ ໝົດຊ້ຳພີ່ນ້ອງເອີຍ ໝົດຊ້ຳ ໂອ້ຍ ຂອບໃຈອີ່ຫຼ້າ ເພິ່ນເອົາຕັງມາໃຫ້ ໂອ້ ຮູ້ຄວາມແທ້ເນາະ ເອີ ເອົາ ຫາຫັ້ນແຫຼະລູກເອີຍ ຫາໄດ້ 10 ໄດ້ 20 ຊື້ເຂົ້າກິນ ກໍຫາໄປ ຄັນວ່າຍາມລົກກາກໍເຂົາຈ້າງແບບຄືປີນີ້ກໍດຳນາກໍລົກກາກໍມັດລະພັນ ໄດ້ 100 ມັດກໍໄດ້ຢູ່ແສນໜຶ່ງ ປະມານນັ້ນ ແສນປາຍ ມາແລ້ວຊື້ເຂົ້າ 50 50 ໄດ້ຈັກໂລລູກເອີຍ ໄດ້ 4 ໂລ 5 ໂລນີ້ແຫຼະ ແລ້ວມື້ອື່ນຕື່ນມາເຊົ້າໄປອີກ ເນາະ ປະມານ ແມ່ນ ມັນບໍ່ໄດ້ເປັນສອບເປັນເປົາຈັກເທື່ອເນາະ ບໍ່ເຄີຍແມ່ ບໍ່ເຄີຍລູກເອີຍ ບໍ່ເຄີຍ ແຕ່ວ່າລູກເອົາເຂົ້າມາໃຫ້ນະ ເມື່ອວານນີ້ຫັ້ນ ຄືນນີ້ນອນຈົນບໍ່ຫຼັບ ສາມມື້ກໍຄັກແນ່ ລູກມາຈຳພາກນີ້ ແມ່ກໍດີໃຈ ໄຫ້ຈົນຕາໂປດຕາໂປລູກເອີຍ ໂອ້ ເມື່ອຄືນນີ້ກໍນອນຈົນບໍ່ຫຼັບ ຄິດແຕ່ວ່າລູກເຕົ້າມາຊ່ອຍແບບນີ້ ແມ່ກໍພູມໃຈແລ້ວລູກເອີຍ ເນາະ ແລະມື້ນີ້ກະລູກມານີ້ ເອົາເງິນມາໃຫ້ນ້ອງເພິ່ນ ໂດຍ ແລ້ວກະເຂົ້າກະສອບໜຶ່ງເດີແມ່ເດີ ໂດຍ ໂດຍ ໂອ້ ຂອບໃຈ ເປັນຂອງທາງຜູ້ແລະອ້າຍໃຈດີເພິ່ນຢູ່ຝັ່ງໄທ ໂດຍ ເນາະ ຊື່ເພິ່ນຊື່ອ້າຍມົງຄົນ ໂດຍ ໃຈທ່ຽງ ແມ່ນເນາະ ຂອບໃຈກໍຂອບພະຄຸນເພິ່ນພຸ້ນແຫຼະເດີແມ່ ຂອບໃຈເດີ ອັນອ້າຍຜູ້ອັນຝາກເຂົ້າມາໃຫ້ນ້ອງໃຫ້ນຸ່ງ ເບິ່ງນ້ອງເບິ່ງນຸ່ງ ຝາກເງິນມາໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ໂດຍ ວຽກງານການກໍໃຫ້ເດີນໄປມື້ໜ້າມື້ໃນ ໂດຍ ໄປທາງໃດກໍໃຫ້ເຂົາຮັກເຂົາແພງ ໂດຍ ສາທຸເນາະແມ່ເນາະ ເອົ້າ ຄືຊິຢູ່ດົນເຕີບຢູ່ດອກເຂົ້າ ໂດຍ ໂອ້ ພີ່ນ້ອງເອີຍ ຫ້າຫົກກະສອບ ດຽວບໍ່ຕ້ອງຫ່ວງເລື່ອງເຂົ້າແລ້ວບັດນີ້ຊະພີ່ນ້ອງເອີຍ ລູກເອີຍ ດີໃຈ ໃຜແດ່ບອກວ່າບໍ່ຫັ້ນ ໂອ້ຍ ຝົນຕົກຫວ່າງອາທິດຫຼັງອາທິດກ່ອນນີ້ ອັນນີ້ອີ່ຫຼ້າເພິ່ນບອກວ່າ ເອົາອັນກະສີ ຫຼັງກະສີເກົ່າເພິ່ນບໍ່? ແມ່ນ ໂອ້ ມັນຊອດເບິດແຫຼະເນາະ ສັງກະສີໄຟໄໝ້ລູກເອີຍ ສັງກະສີເຮືອນເຂົາເຈົ້າໄຟໄໝ້ ແລະພໍ່ນີ້ຫັ້ນໄປຮຸຊ່ອຍໄປມ້າງຊ່ອຍ ແລະເພິ່ນເກັບທ້ອນໄວ້ ເພິ່ນກໍເລີຍເອົາມາໃຫ້ ຂອງຕົວເອງຫັ້ນບໍ່ໄດ້ມີລູກເອີຍ ນີ້ແຫຼະ ນີ້ພີ່ນ້ອງເອີຍເນາະ ກະອັນນີ້ນະນອນຢູ່ສາມແມ່ລູກ ສ່ວນພໍ່ເພິ່ນນະນອນຢູ່ພຸ້ນ ເພິ່ນວ່າພີ່ນ້ອງເອີຍ ຢູ່ກະຕູບຫຼັງນັ້ນເນາະ ໃສແມ່ ພາອັນລູກຍ່າງເບິ່ງຢູ່ແມ່ ໄປ ພາລູກໄປ ໜ້ອຍໜຶ່ງ ໜ້ອຍໜຶ່ງ ພີ່ນ້ອງເອີຍເນາະ ພາກັນຍ່າງເບິ່ງຢູ່ເນາະ ວ້າ ໝ່ອງເຮັດຢູ່ເຮັດກິນຢູ່ພຸ້ນບໍ່ນີ້? ແມ່ນ ເຮັດກິນຢູ່ພຸ້ນລູກ ໂອ້ ພີ່ນ້ອງເອີຍ ເບິ່ງ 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 ເບິ່ງເນາະ ເອີຍ ພີ່ ກາຍວ່າກຳພ້າກຳພ້ອຍ ໂອ້ ເອື້ອຍນ້ອງກໍບໍ່ໄດ້ມີ ຂ້ອຍຫັ້ນ ໂອ້ ບໍ່ມີມຸງເພິ່ງມຸງອີງລູກເອີຍ ມີແຕ່ເອົາລູກນີ້ແຫຼະ ເອົາລູກເອົາຜົວເປັນໝູ່ເປັນຄູ່ ນີ້ແຫຼະໝ່ອງຢູ່ໝ່ອງນອນພໍ່ກະ ຄັນຝົນຕົກກໍປຽກເບິດແຫຼະ ເຫັນບໍ່ລະ ເອົາຄັນຈອງກະ ໂອ້ຍ ພີ່ນ້ອງເອີຍເນາະ ອັນນີ້ໝ່ອງຖ້ວຍບ່ວງນ້ອງເພິ່ນ ແມ່ນ ຈຸຟືນຈຸໄຟຢູ່ນີ້ເນາະ ຈຸຟືນຈຸໄຟກໍປຽກເບິດລູກເອີຍ ຄັນຝົນຕົກຄັກໆ ແລ້ວກໍປຽກ ເຫັນບໍ່ ມື້ວານນີ້ກໍປຽກເບິດ ຍາມເຫັດນີ້ຊົງຊິມີເຫັດແທ້ແມ່ນີ້ ມີຢູ່ແຕ່ບໍ່ຫຼາຍໄດ໋ລູກ ປີນີ້ ເຫັດປວກເຫັດອັນນັ້ນເນາະ ຊົງຊິອອກຊ້ຳ ນ້ຳເດ້ ນ້ຳກິນນ້ຳໃຊ້ເດ້ ນ້ຳກິນນີ້ຫັ້ນ ບາງເທື່ອຄັນແມ່ມີເງິນກໍໄປຊື້ນີ້ຫັ້ນ ຍັງບໍ່ໄດ້ໄປຊື້ນີ້ຫັ້ນ ຄັນບໍ່ມີກໍພຸ້ນແຫຼະ ໄປຕັກຢູ່ສາງພຸ້ນແຫຼະ ຫາບມາແຫຼະລູກເອີຍ ໄກໆ ນັ້ນໄດ໋ ນ້ຳ ແລະນ້ຳອາບຫາກໍຢູ່ໜອງນີ້ ອາບນ້ຳໜອງນີ້ແຫຼະ ເຮັດໄດ້ ໂອ້ ອັນນ້ຳມັນຢູ່ຂ້າງໆ ຫັ້ນບໍ່? ແມ່ນ ຕັກເອົາໃນຫັ້ນ ແມ່ນ ນ້ຳຂຽວ ແຕ່ກໍບໍ່ໄດ້ລົງອາບໄດ້ລູກເອີຍ ເຂົາບໍ່ໃຫ້ລົງເດ້ ເຂົາປ່ອຍປາ ເພາະວ່າເໝັນຄາວແຫຼະ ແຕ່ເຮັດແນວໃດເຮົາບໍ່ມີກໍອາບເນາະ ລູກເອີຍ ເຫັນຊົງຊິຄາວຢູ່ ເພາະວ່າຂຽວໆ ນ້ຳນະພີ່ນ້ອງ ຂຽວແລ້ວປາເຂົາຈະປ່ອຍປາເດ້ ແລ້ວເຂົາເກືອຫົວອາຫານເດ້ ແຕ່ແມ່ບໍ່ມີ ແລ້ວກໍຈຳເປັນລູກເອີຍ ເຮັດແນວໃດ ແມ່ບໍ່ມີ ຄືນີ້ຫັ້ນຝົນຕົກແບບນີ້ ໄຄແດ່ ມີແຮງແດ່ ອາບນ້ຳຝົນ ເນາະ ພໍມີນ້ຳໂຕ່ງໄວ້ເນາະ ແມ່ນ ຄັນຍາມແລ້ງກໍບໍ່ມີແລ້ວລູກເອີຍ ມີແຕ່ໄປຫາບພຸ້ນແຫຼະ ຢູ່ນ້ຳສາງພຸ້ນແຫຼະ ສາງກໍໄກເຕີບໄດ໋ ຍຸງໆໆ ພີ່ນ້ອງເອີຍ ມາ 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 ເນາະ ໂອ້ຍ ເບິ່ງ ເບິ່ງ ເບິ່ງເນາະ ໄປເນາະ ອັນເບິ່ງ ເບິ່ງ ພີ່ນ້ອງເອີຍ ພີ່ເນາະ ສຳພາດແບບລວບ ອັນລວບໆ ເດ້ພີ່ນ້ອງເອີຍເນາະ ນີ້ເບິ່ງພາບ ນີ້ແຫຼະ ເອົາເດີພີ່ນ້ອງເອີຍເນາະ ຍາກແມ່ ມື້ນີ້ລະກໍໄຄແດ່ ມື້ວານມື້ຊືນນີ້ຫັ້ນ ມື້ເບົາລີມາ ເບົາຈຽງທອງ ເບົາຕູນ ເບົາຕາ ເບົານະ ແມ່ໄຫ້ຕະໂປດຕະໂປ ສາມຄົນແມ່ລູກນີ້ ໂອ້ຍ ໄຫ້ແທ້ໄຫ້ວ່າ ອ່ະເນາະ ກະສ່ຳນີ້ກ່ອນພີ່ນ້ອງເອີຍ ຄລິບນີ້ເນາະ ກະຍັງມີເລື່ອງລາວອີກຫຼາຍເນາະ ທີ່ຢາກທັກຢາກຖາມນ້ອງເພິ່ນ ພີ່ນ້ອງເອີຍ ມາຢືນຮຽງກັນຢູ່ລູກ ສາມແມ່ລູກເນາະ ຊິຖ່າຍຮູບເດີເນາະ ນີ້ພີ່ນ້ອງເອີຍເນາະ ກະສູ້ໆ ເດີເອື້ອຍເດີ ໂດຍ ເນາະ ເອື້ອຍຊື່ຫຍັງເກາະ? ຊື່ພິມພາລູກ ມີລູກ ຜູ້ນີ້ລູກກົກເນາະ ແມ່ນ ຜູ້ນີ້ລູກຫຼ້າ ພີ່ນ້ອງເອີຍ ໂດຍ ຊື່ນ້ອງອອນ ນ້ອງສອນ ໂດຍ ພີ່ນ້ອງເອີຍ ຈັກປີແລ້ວແມ່ເຈົ້າ? 48 ແລ້ວໄດ໋ລູກເອີຍ ໂອ້ ພີ່ນ້ອງເອີຍເນາະ ຊິເອີ້ນເອື້ອຍກໍໄດ້ລູກສາວ ພີ່ນ້ອງເອີຍເນາະ ມີລູກສາວສອງຄົນ ໂດຍ ກຳລັງໄວຮຽນເນາະ ໂດຍ ກໍຖືວ່າເປັນຄອບຄົວທີ່ຍາກຈົນ ທີ່ບໍ່ມີໝ່ອງຊົນໝ່ອງເຊົາໄດ໋ ພີ່ນ້ອງເອີຍເນາະ ກໍໃຫ້ເບິ່ງສະພາບຕົວຈິງ ອັນນີ້ຊີວິດຈິງຂອງພວກເພິ່ນເດີ ບໍ່ແມ່ນການສະແດງເດີ ພີ່ນ້ອງເອີຍເນາະ ອີ່ຫຼີລູກເອີຍ ຈິງອີ່ຫຼີ ເອົ້າ ດຽວມື້ໜ້າມື້ໃນລະບ່າວຊິມາດິນນຳໃໝ່ ໂດຍ ຂອບໃຈ ເນາະ ເພິ່ນເຂົ້າໂຮງຮຽນມື້ໃດລູກ? ວັນທີ 1 ເດືອນ 9 ວັນອັງຄານ ວັນທີ 1 ເດືອນ 9 ເປັນເດັກນ້ອຍທີ່ສະຫຼາດຫຼັກແຫຼມ ໂດຍ ເນາະ ກ້າຄ້າກ້າຂາຍເນາະ ເພິ່ນເອົາ ເພິ່ນຍັງໃຫ້ເພິ່ນຂາຍແຕ່ລະມື້ແມ່? ບາງເທື່ອກໍໜໍ່ໄມ້. ບາງເທື່ອກໍຄັນແມ່ອັນນັ້ນກໍໄປຂຸດກ້ອຍ ແລ້ວກໍເຮັດກ້ອຍ ແລ້ວກໍໃຫ້ໄປຂາຍລູກເອີຍ. ຍ່າງຂາຍເຂົ້າໃນເມືອງພຸ້ນເລີຍເນາະ. ແມ່ນ ບາງເທື່ອກໍຮູດຢານາງ. ເອົາລົງໂລດມື້ນະ. ໂອ້ຍ ມະນຸດກໍຢ່າ ພີ່ນ້ອງເອີຍເນາະ. ບາງເທື່ອກໍ ຄັນເຂົາຈ້າງໄປລ້າງຖ້ວຍ ແບບວ່າງຫັ້ນກໍໄປລ້າງຖ້ວຍກັບແມ່. ໄປລ້າງຖ້ວຍ ໄປ 5 ໂມງ ປະມານ 6 7 ໂມງແລ້ວກໍມາ. ເພິ່ນໃຫ້ລ້າງຖ້ວຍກໍມື້ໜຶ່ງ 25,000 ລູກເອີຍ ເທົ່ານັ້ນ. ໄປລ້າງຖ້ວຍຫາ. ເອົາ ສູ້ໆ ສູ້ໆ ໂດຍ ພີ່ນ້ອງເອີຍເນາະ ອົດອອມເອົາ. ນີ້ແຫຼະ ເພິ່ນເອົາຄົນເພິ່ນໄປລ້າງແລ້ວກໍບໍ່ໄດ້ໄປຢູ່ ເນາະ. ອ່ະ ພີ່ນ້ອງເອີຍເນາະ ກະດຽວລາວບ່າວຊິມາເບິ່ງເພີ່ມເຕີມອີກມື້ໜ້າເນາະ. ໂດຍ ມື້ອື່ນນີ້ໄປ ໂດຍ ແຈກເຂົ້າແຈກຂອງນຳເຂົາວ່າຕຽງເພິ່ນກ່ອນ ພີ່ນ້ອງເອີຍ ໂດຍ ເນາະ. ດຽວກັບມາແຕ່ພຸ້ນ ດຽວລາວບ່າວຊິມາດິນນຳໃໝ່ເດີ. ໂດຍ ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບໝີ່. ໝີ່. ເອົາ ຖ້າລາວບ່າວມາມື້ໜ້າ ດຽວລາວບ່າວຖາມແດ່ ຖ້າລາວບ່າວມາມື້ໜ້າ ຢາກກິນຫຍັງພິເສດບໍ່? ຢາກກິນຫຍັງ? ແນວຢາກ ນ້ອງສອນບໍ່ຜູ້ນີ້? ນ້ອງອອນນີ້ ນ້ອງອອນຜູ້ນີ້ ນ້ອງສອນ. ອອນຊອນ. ເອົາຫຍັງບໍ່? ລາວບ່າວຊິຊື້ມາຝາກ ຢາກໄດ້ຫຍັງບໍ່? ຮອດດອກລູກຊີ້ນຜູ້ນີ້. ໂອ້ ຮະ? ໝາກໄມ້. ຂະໜາດເອົາໝາກໄມ້ກໍໄດ້. ເອົາຢ່າງດຽວກໍໄດ້ ເນາະ. ໂອ້ຍ ເອົາ ໄດ້ ລາວບ່າວຊິຊື້ໝາກໄມ້ມາຝາກເດີ. ເອົາ ມື້ນີ້ລາປ້າລຸງກ່ອນເນາະ. ສະບາຍດີເນາະ ໂຊກດີເດີ. ດຽວມື້ໜ້າລາວບ່າວຊິມາຫາໃໝ່ເນາະ. ຍິນດີທີ່ໄດ້ຮູ້ຈັກກັນເດີເນາະ. ສູ້ໆເນາະ. ບາຍບາຍລູກ ໄປເນາະ. ໂອເຄເນາະ. ໂອ້ ສະຫຼາດຫຼັກແຫຼມດີພີ່ນ້ອງເນາະ ນ້ອງເພິ່ນ. ເອົາເນາະ ອົດຢູ່ສາກ່ອນພີ່ນ້ອງເອີຍເນາະ. ເພິ່ນຢູ່ມານີ້ກໍເກືອບຈະຮອດປີແລ້ວເນາະ. ເປັນຄອບຄົວຂອງນ້ອງອອນ ນ້ອງສອນ ພີ່ນ້ອງເອີຍ. ເດັກນ້ອຍ 11 12 13 ປີ ແຕ່ວ່າການເວົ້າການຈານີ້ ໂອ້ຍ ພີ່ນ້ອງເອີຍເນາະ ສະຫຼາດຫຼັກແຫຼມເນາະ. ກ້າເວົ້າກ້າສະແດງອອກ ພີ່ນ້ອງເອີຍເນາະ. ເປັນເດັກນ້ອຍທີ່ໜ້າສະໜັບສະໜູນເດີເນາະ. ການຮ່ຳການຮຽນ ຖ້າຮຽນດີໆນີ້ ໂອ້ຍ ເກັ່ງແນ່ນອນເລີຍຄົນນີ້ ພີ່ນ້ອງເອີຍ. ເອົາ ກະທາງບ່າວຈັນກະມາມອບໃຫ້ເປັນທີ່ຮຽບຮ້ອຍເນາະ ເງິນ 500,000 ກີບ ແລະກະເຂົ້າກະສອບໃຫຍ່ກະສອບໜຶ່ງເນາະ. ຂອບພະຄຸນທາງພີ່ມົງຄົນ ໃຈທ່ຽງ ຈາກຝັ່ງໄທເດີເນາະ ໃຫ້ບ່າວຈັນເປັນສະພານບຸນໃຫ້ໃນຄັ້ງນີ້ເນາະ. ອ່ະ ບ່າວຈັນຂໍຕົວກ່ອນຄລິບນີ້ ພີ່ນ້ອງເອີຍ ເບິດສູ່ຜູ້ສູ່ຄົນ ຝາກຄລິບນີ້ແດ່ເດີເນາະ. ຖ້າຢາກໃຫ້ບ່າວຈັນຊ່ອຍເປັນສະພານບຸນໃນແບບໃດກໍຕິດຕໍ່ໄດ້ ພີ່ນ້ອງເອີຍ ບ່າວຈັນຍິນດີເດີເນາະ. ອ່ະ ມື້ໜ້າຊິມາໃໝ່ ສະບາຍດີ ລາກ່ອນ ພີ່ນ້ອງເອີຍ.